ພໍ່ແມ່ພີ່ນ້ອງ, ບັນດາຜູ້ນຳດ້ານການສຶກສາ ແລະ ທ່ານນາຍບ້ານທີ່ຮັກແພງ. ພວກເຮົາໄດ້ເຫັນເຖິງສັກກະຍະພາບ ແລະ ທ່າແຮງຂອງເຍົາວະຊົນທຸກຄົນໃນປະເທດລາວ. ແລະ ພວກເຮົາກໍຮູ້ວ່າບາງຄົນໄດ້ເຊົາຮຽນໃນຊັ້ນ ປ.5 ຫຼື ໃນລະດັບທີ່ສູງກວ່າ. ນາງປາຢາງ, ນາງເຊງວາງ, ນາງລັດດາ, ທ້າວຄຳຕາ. ມີຫຼາຍສາເຫດທີ່ເຮັດໃຫ້ເດັກນ້ອຍຢຸດຮຽນ. ມັນອາດຈະເປັນຍ້ອນຄວາມທຸກຍາກ, ບັນຫາຄອບຄົວ ຫຼື ຄວາມຮູ້ສຶກວ່າພວກເຂົາບໍ່ສາມາດສູ້ຕໍ່ໄດ້. ມັນສຳຄັນທີ່ພວກເຮົາຈະເຂົ້າໃຈໃນສິ່ງທີ່ພວກເຂົາກຳລັງປະເຊີນຢູ່ ເພື່ອຈະສາມາດຊ່ວຍເຫຼືອພວກເຂົາໄດ້. ແຕ່ມັນຍັງບໍ່ສາຍເກີນໄປ. ມີຫຼາຍວິທີທີ່ພວກເຂົາສາມາດກັບຄືນມາຮຽນ. ເລື່ອງການສົ່ງເສີມທີ່ເອົາລູກເອົາຫຼານນີ້ໄປເຂົ້າໂຮງຮຽນເນາະ ແລະ ສືບຕໍ່ຄວາມຝັນຂອງພວກເຂົາໄດ້. ການຮຽນເພີ່ມອີກປີໜຶ່ງຢູ່ໃນໂຮງຮຽນ ຈະເປີດໂອກາດທີ່ຫຼາຍຂຶ້ນ ແລະ ເສີມສ້າງຄວາມໝັ້ນໃຈໃນຕົນເອງໃຫ້ແກ່ພວກເຂົາ. ພວກເຮົາຂໍຮຽກຮ້ອງໃຫ້ບັນດາທ່ານຊອກຫາວິທີທາງ ແລະ ຊຸກຍູ້ເດັກນ້ອຍໃນຂັ້ນຮຽນ ປ.5 ຜູ້ທີ່ອາດມີຄວາມສ່ຽງຈະເຊົາຮຽນ ແລະ ໂດຍສະເພາະຜູ້ທີ່ເຊົາຮຽນໄປແລ້ວ ເພື່ອຊ່ວຍຊີ້ແຈງໃຫ້ພວກເຂົາຮູ້ວ່າ ພວກເຮົາຍັງລໍຖ້າໂອກາດໃຫ້ພວກເຂົາມາສືບຕໍ່ເຂົ້າຮຽນຢູ່ໃນຊັ້ນມັດທະຍົມສຶກສາ ແລະ ນອກຈາກນັ້ນ, ໂຄງການຮຽນຮູ້ນອກລະບົບແມ່ນພ້ອມທີ່ຈະຕ້ອນຮັບພວກເຂົາ. ເຮົາຊອກຄຣີມໃສ່ແລ້ວ ໃຫ້ພວກນ້ອງເປີດຈັກໃນການ ໃຫ້ພວກເຮົາຮ່ວມມືກັບຫ້ອງການສຶກສາທິການ ແລະ ກິລາເມືອງ, ໂຮງຮຽນ, ຄູອາຈານ ແລະ ຄອບຄົວ. ດ້ວຍການຮ່ວມມືກັນ, ພວກເຮົາສາມາດນຳພາລູກຫຼານກັບຄືນສູ່ເສັ້ນທາງແຫ່ງຄວາມຮູ້ ແລະ ໂອກາດ. ຂໍໃຫ້ການສຶກສາເປັນບຸລິມະສິດອັນດັບຕົ້ນໆຂອງຊຸມຊົນພວກເຮົາ. ເດັກນ້ອຍທຸກຄົນໃນປະເທດລາວຄວນມີໂອກາດທີ່ຈະຮຽນຮູ້ ແລະ ພັດທະນາ ດ້ວຍການນຳພາ ແລະ ການສະໜັບສະໜູນຂອງທ່ານ. ພວກເຮົາສາມາດຮັບປະກັນວ່າຈະບໍ່ມີເດັກນ້ອຍຄົນໃດທີ່ຖືກປະຖິ້ມ. ອະນາຄົດຂອງປະເທດຊາດແມ່ນຢູ່ໃນມືຂອງພວກເຂົາ ແລະ ການສະໜັບສະໜູນຂອງພວກເຮົາ.